ນັບທັງອັນເວລາກາງ ຢູ່ກັນກາງຄືນ ຄືນລະຈັກດອກຕູ້ ບອກກັນຕົງໆເລີຍ. ອັນນີ້ຄັນວ່າຕັ້ງຢາກເຮັດແທ້ກະໄດ້ຢູ່ໂຕນີ້ນີ້ ແຕ່ວ່າຢາກປະຢັດແຮງໜ້ອຍໜຶ່ງ. ບາງເທື່ອຄືນລະເທື່ອ ບາງເທື່ອສອງສາມຄືນເທື່ອໜຶ່ງ. ໂດຍ ພໍຫາແກ້ໄຂໃຫ້ເຂົາ ແກ້ໄຂ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈະເປັນທາງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ທາງໜ່ວຍກໍຍິນດີຕ້ອນຮັບເຂົ້າສູ່ຊ່ອງໜ່ວຍພາເພີນຄືເກົ່າເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍໜຸ່ມໜ່ວຍກໍໄດ້ເຂົ້າມາຫາທາງພໍ່ຕູ້ ຄືຈັ່ງວ່າ 75 ປີເນາະ ໄດ້ເມຍຜູ້ສາວສ່ຳນ້ອຍ ພີ່ນ້ອງເອີຍເນາະ. ເພິ່ນກໍມາກໍເຫັນເພິ່ນເຮັດກັບເຂົ້າກັບນ້ຳ ສົງໄສເຮັດກັບເຂົ້າໄວ້ຖ້າເມຍ ພີ່ນ້ອງເອີຍເນາະ. ເມຍເພິ່ນນີ້ຄືຊິຍັງບໍ່ເຫັນ ພີ່ນ້ອງເອີຍເນາະ. ໄປ ແນວໃດກໍດຽວໄປໂອ້ໄປລົມກັບພໍ່ຕູ້ເນາະ. ພໍດີໜວດມາກໍບໍ່ມີຫຍັງ ພີ່ນ້ອງ ເອົາໄດ້ຂະໜົມຫໍ່ໜຶ່ງ ໄວ້ໃຫ້ເພິ່ນເຕີມພະລັງເນາະ ພີ່ນ້ອງ ໃຫ້ເພິ່ນຈັດໜັກວ່າ ພີ່ນ້ອງ. ເອົາ ໄປພໍ້ ໄປເບິ່ງໄປຊົມກັນເລີຍເນາະ ພີ່ນ້ອງ. ບໍ່ໄດ້ຫຍັງ ຕົ້ມມັນ. ອໍ ກິນຕາງເຂົ້າ ຕົ້ມມັນ. ເອີ ໂອ້ ເຂົ້າກິນແລ້ວ ແຕ່ວ່າຢາກກິນມັນອີກ ໃຫ້ມັນອີ່ມ ມັນນັ້ນຕື່ມ ເຕີມພະລັງ ຄືເຈົ້າວ່ານະ ເຮັດວຽກເຮັດງານນີ້ ທາງປ່າທາງໄຮ່ເຈົ້າ. ອັນນີ້ເຈົ້າຖາງຜູ້ດຽວເລີຍບໍ່ພໍ່ນີ້ນະ? ບໍ່ໄດ້ຜູ້ດຽວ ໝົດເຮືອນ. ໂດຍ ໂດຍ ດູຂໍຕິດໄມເດີ ເຈົ້າ ເຈົ້າ ຂໍອະນຸຍາດເດີ. ເອົາ ເມື່ອວານນີ້ກໍເໜັບໝົດມື້ ແມ່ນບໍ່? ເຈົ້າຈຸ ຊ່ຳຊິເໜັບນຳໄມ້ນີ້ ເນາະ. ພີ່ນ້ອງ ເຮັດຕົ້ມມັນໄວ້ຖ້າເມຍເດ້ນີ້ເນາະ. ເອີ ເມຍໄປຫຼິ້ນກາງບ້ານພຸ້ນ. ໂອ້ ເມຍໄປຫຼິ້ນກາງບ້ານເນາະ. ເມຍກໍເມຍເດັກນ້ອຍນະ 16 ປີນັ້ນ. ປາໂທ້ ໂອ້ ພີ່ນ້ອງ ສຸດຍອດເລີຍ. ໂອ້ຍ ເນາະ ຢາກຖາມເຄັດລັບນຳເພິ່ນເດ້ເນາະ ເພິ່ນ ເຄັດລັບມີໝ່ອງໃດຕູ້ນີ້? ກໍບໍ່ມີຫຍັງ ພຽງແຕ່ວ່າເຮົາປະພຶດຕົນໃຫ້ມັນສຸພາບອ່ອນໂຍນ ດຸໝັ່ນຂະຫຍັນພຽນເຮັດວຽກເຮັດງານ. ໂດຍ ເຂົາເບິ່ງຢູ່ບ່ອນນັ້ນ ເຂົາກໍມັກແມ່ຍິງ ເຂົາບໍ່ວ່າຫຍັງ ເນາະ. ກໍກຸ້ມກິນກຸ້ມຢູ່ໃຫ້ເຂົາ ບໍ່ໃຫ້ເຂົາທຸກເຂົາຍາກເກີນໄປ ບໍ່ຕົບບໍ່ຕີ ບໍ່ຮ້າຍບໍ່ດ່າ. ໝ່ອງນັ້ນແຫຼະເຄັດລັບ. ໂດຍ ແນວອື່ນບໍ່ມີ ສະເໜ່ບໍ່ມີ ເງິນຄຳກໍບໍ່ມີ. ໂດຍ ເຄັດລັບນີ້ຢູ່ໃນປາກເຮົາເນາະ. ເອີ ນີ້ແຫຼະ ກັບການປະພຶດເຮົາ ເຮົາເຮັດດີ ແຕ່ວ່າບໍ່ຜິດພາດໝູ່. ໂດຍ ບໍ່ໂຕ້ບໍ່ຖຽງໝູ່. ໂດຍ ອັນນັ້ນ ບໍ່ຂີ້ດື້ນະ ຄັນເວົ້າແລ້ວ ເວົ້າງ່າຍໆກໍໃຫ້ກຸ້ມເຂົາແດ່ເນາະ. ເອີ ກຸ້ມແດ່ ກະ ເຂົາກໍຢາກເພິ່ງພາອາໄສ ເຂົາເອົາລູກເອົາຜົວ. ໂດຍ ແມ່ນ ສົມມຸດວ່າເຂົາເອົາສາວໄວລຸ້ນ. ໂດຍ ແຕ່ຕົບແຕ່ຕີ ຂໍແຕ່ເງິນແຕ່ຄຳ ໄປກິນຢາບ້າ ໃຜຊິຢາກເອົາ ເຂົາກໍບໍ່ຢາກເອົາ. ໂດຍ ແມ່ນໆ ອີ່ຫຼີໃດ໋. ຄູ່ມື້ນີ້ມັນແນວນັ້ນ ພໍ່ຕູ້ເພິ່ນເວົ້າຖືກເນາະ. ຄົນເຂົາຄິດດີແລ້ວແນວນັ້ນ ຄົນຄິດບໍ່ດີແລ້ວ ໂອ້ຍ ເຫັນແຕ່ວ່າງາມແຫຼະ ຜູ້ນີ້ມັກ ເຂົາຊິຕົບຊິຕີແລ້ວກໍຢ່າ ເລື່ອງຂອງເຂົາ ຄົນມັກຕະກັນ. ແມ່ນເນາະ ຕາມພໍ່ຄິດ. ໂດຍ ແມ່ນ ມັນຖືກແລ້ວຄູ່ມື້ ບໍ່ຊັ້ນກະເອີ້ນວ່າຈັ່ງໃດຊ້ຳ ເຂົາວ່າບໍ່ຊັ້ນກໍບໍ່ໄດ້ເມຍລັກຕ່າງໄວເນາະ. ເອີ ເຂົາເອົາລູກເອົາຜົວ ເຂົາກໍຢາກເພິ່ງພາອາໄສຫັ້ນແລ້ວ. ໂດຍ ອັນ ຂໍອະນຸຍາດຖາມ ອັນພໍ່ຕູ້ນີ້ອາຍຸຈັກປີ? ໂອ້ 75 ແລ້ວໄດ໋. ອາຍຸ 75. ເອີ ອໍ 75 ເມຍ 16 ປີ. 75 ເມຍ 16 ຕ່າງກັນຢູ່ 50 ປາຍປີເນາະພີ່ນ້ອງ. ໝ່ອງນັ້ນ. ອັນ ລູກຂໍອະນຸຍາດຖາມແບບວ່າລ່ວງເກີນຊັ້ນທີ່ທັງ ໄດ້ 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 ຖາມມາໂລດ. ກ່ຽວກັບມີ ທາງພໍ່ຕູ້ມີຄອບຄົວ ມີເມຍຈັກຄົນ? ຜູ້ທີສາມແລ້ວນີ້ ສາມຄົນນີ້ແຫຼະ. ຜູ້ທີສາມ. ຄົນທຳອິດຢູ່ເຊໂນພຸ້ນ. ໂອ້ ລູກສາມຄົນ ຄົນທີສອງກໍນີ້ ຜູ້ນີ້ກໍຢູ່ບ້ານດຽວນີ້ ອັນເດ້ເຮືອນນີ້ກະ. ອັນນີ້ຄົນທີສອງ. ເອີ ຄົນທີສອງຜູ້ໜຶ່ງ ລູກມັນຜູ້ໜຶ່ງ ລູກກໍ 7 ປີແລ້ວ. ອໍ ຄົນທີສອງໄດ້ລູກຜູ້ໜຶ່ງ. ເອີ ຜູ້ໜຶ່ງ ຜູ້ນີ້ຜູ້ທີສາມ ຫາກໍເອົາໄດ້ປີປາຍນີ້. ຕົບແຕ່ງກັນຄັກແນ່ບໍ່? ແຕ່ງແລ້ວ ແຕ່ງໝົດແຕ່ລະຄົນ. ກິນງົວເປັນໂຕສອງໂຕພຸ້ນແຫຼະ ຕາມພີ່ຕາມ ຄ່າດອງ 20 ລ້ານ ເອີ ປະເທດ. ບໍ່ແມ່ນວ່າເອົາແບບງົວແບບຄວາຍໄດ໋ ເນາະ ແບບມີ ເພິ່ນເອີ້ນຫຍັງ ລາຍເຊັນອັກສອນຄັກແນ່ເນາະ. ເອີ ມີໝົດ. ຂະໜາດຜູ້ຢູ່ເຊໂນກໍເຮືອນກໍ່ຫຼັງໜຶ່ງຊ່ຳນີ້ແລ້ວ. ໂດຍ ກໍຮ້ານຂາຍເຄື່ອງອີກ ເຮັດໃຫ້ ປະໃຫ້ລູກ ຜູ້ນີ້ກໍປະໃຫ້ລູກ ເຮືອນນີ້. ຍັງຜູ້ນີ້ບໍ່ ຫາກໍເອົານີ້ ບໍ່ທັນໄດ້ເຮັດຫຍັງໃຫ້ມັນ. ອໍ. ໂອ້ ພີ່ນ້ອງ ເຮືອນລາວກໍຍັງໃຊ້ນີ້ເດ້ພີ່ນ້ອງເອີຍ ໃຊ້ ເຮັດເອງນີ້ ຕັດໄມ້ພຸ້ນແຫຼະ ແບກມາແຕ່ພູແຕ່ຜາພຸ້ນແຫຼະ ໄກ ຈັ່ງພໍແລ້ວ ຈັ່ງເນາະ ຈັ່ງໄດ້ເມຍຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ລາວດຸ ລາວຂະຫຍັນນີ້ດີເນາະ ຖ້າວ່າບໍ່ດຸບໍ່ຂະຫຍັນນີ້ ໂອ້ ເວົ້າງ່າຍ ອາຍຸເຂົາຍັງນ້ອຍເນາະ ເຂົາ ຖ້າວ່າເພິ່ນພາບໍ່ໄດ້ ເຂົາຊິເອົາໄປເຮັດຫຍັງເນາະຕູ້ເນາະ ກໍແນ່ມັນແຫຼະ ນັ້ນ ຕ້ອງມີ ເຂົາກໍຢາກມີຢູ່ມີກິນ ມີນັ້ນແນ່ແຫຼະ ຖາມເຄັດລັບທັງອັນ ເວລາຢູ່ກັນກາງຄືນ ຄືນລະຈັກດອກຕູ້ ບອກກັນຕົງໆເລີຍ ອັນນີ້ຄັນວ່າຕັ້ງຢາກເຮັດແທ້ກໍໄດ້ຢູ່ໂຕນີ້ນີ້ ແຕ່ວ່າຢາກປະຢັດແຮງໜ້ອຍໜຶ່ງ ບາງເທື່ອຄືນລະເທື່ອ ບາງເທື່ອສອງສາມຄືນເທື່ອໜຶ່ງ ໂດຍ ພໍຫາແກ້ໄຂໃຫ້ເຂົາ ແກ້ໄຂ ເຈົ້າຊິມອງ ເຈົ້າມີຢູ່ພະລັງ ເຈົ້າເມົາໆໆໆ ໂດຍ ໝົດຊະມາແລງນີ້ ໂດຍ ມື້ອື່ນເຈົ້າຊິກິນໄດ້ບໍ່? ບໍ່ມີແນວກິນຫັ້ນນະ ຕ້ອງໄປເບິ່ງອັນນັ້ນ ເຈົ້າເຖົ້າແລ້ວ ຕ້ອງປະຢັດ ແກ້ໃຫ້ເຂົາ ພໍໃຫ້ ບໍ່ໃຫ້ເຂົາອຶດຫັ້ນອີ່ເລື່ອງນັ້ນຫັ້ນ ເລື່ອງຄວາມສຸກ ໂດຍເນາະ ໃຫ້ແກ້ໃຫ້ໝົດທຸກສິ່ງທຸກຢ່າງ ຄວາມສຸກມີສິ່ງໃດ ນັບແຕ່ການກິນການຢູ່ ການຫຼັບການນອນ ໂດຍ ແກ້ໃຫ້ ໂດຍ ແສດງວ່າພໍ່ຕູ້ນີ້ເບິ່ງແຍງຕັ້ງແຕ່ການຢູ່ການກິນ ເຮັດວຽກເຮັດງານ ຊ່ວຍເຫຼືອລູກຫຼານເນາະ ຈົນມາຮອດຍາມກາງຄ່ຳກາງຄືນເນາະ ຄືລາວເວົ້າແຫຼະ ໃຫ້ອົດໃຫ້ຫິວທຸກຢ່າງນະ ແມ້ແຕ່ເຂົ້າເຖິງ ບໍ່ຫິວ ກໍພໍໄດ້ຢູ່ ເນາະ ອັນຜູ້ຊາຍເຮົາລະດັບ 70 ລົງມານີ້ຍັງໄດ້ລູກ ໂດຍ ຜູ້ຍິງນີ້ 40 ລົງ 40 ຂຶ້ນໄປແລ້ວບໍ່ໄດ້ ແມ່ນ 40 ແມ່ຍິງໄດ໋ ຜູ້ຊາຍເຮົານີ້ລະດັບ 70 ປາຍຍັງໄດ້ລູກໄດ໋ ໂດຍ ຄັນ 80 90 ຂຶ້ນໄປແລ້ວ ກໍໝົດຄືກັນ ໝົດຜິດໝົດອາຍ ເນາະ ຖ້າເປັນທາງຜູ້ຍິງນີ້ ຄືຈັ່ງວ່າບາງຄົນກໍ 50 ປີນີ້ກໍຖື ເພິ່ນເອີ້ນຫຍັງນະ ເພິ່ນເອີ້ນວ່າເບິດປະຈຳເດືອນເນາະ ໝົດອັນນັ້ນແລ້ວ ກໍ ໝົດເລືອດເບິດຢາງແລ້ວກໍ ໝົດເລືອດໝົດຢາງແລ້ວ ໝົດປະຈຳເດືອນກໍໝົດໄດ້ລູກແລ້ວ ຢຸດລູກແລ້ວ ເປັນໝັນແລ້ວ ຢູ່ໄປກໍຢູ່ຊື່ເນາະ ຢູ່ດ້ວຍຄວາມລັກເນາະ ເມຍຂ້ອຍນີ້ດຽວນີ້ຍັງປົວ ຍັງປົວ ມັນເປັນພະຍາດຜູ້ຍິງ ເມຍຂ້ອຍ ເອົາ ລາວເປັນຫຍັງນະ? ເປັນມົດລູກ ກ່ຽວກັບມົດລູກ ເຈັບມົດລູກ ອໍ ຄັນເຈັບມົດລູກແລ້ວກໍເປັນອັນນັ້ນແຫຼະ ເປັນລົງຂາວແລ້ວຖືກ ໂດຍ ແມ່ນໆ ແມ່ນໄດ ຢາກອັນຕະລາຍເດ້ເນາະ ເຈົ້າປົວໄວແລ້ວໄດ້ ທັນໄດ້ລູກ ຄັນປົວບໍ່ໄວມັນເຂົ້າໃນແລ້ວ ແລ້ວເປັນໝັນເລີຍ ແບບນັ້ນເຂົາເວົ້າ ແພດເວົ້າ ຖ້າບໍ່ທ່ວງບໍ່ທັນເນາະ ອັນນີ້ຢາດອກ ແມ່ມັນກໍເປັນໝໍ ອໍ ແມ່ລາວເອງເປັນໝໍພື້ນເມືອງ ໂອ້ ປົວເມຍເກົ່າຂ້ອຍນີ້ ເມຍເກົ່າຂ້ອຍນີ້ກໍເປັນແບບນີ້ຄືກັນ ກັບແມ່ລາວນີ້ປົວໄດ້ລູກ ຈັ່ງໄດ້ລູກໜຶ່ງ ອໍ ກິນຢາລາວ ຢາ ເຊົາຕິ ເຊົາ ໂອ້ ໄປເມືອງໄທ ມັນໄປເມືອງ ກ່ອນຊິປະກັນໄປເມືອງໄທແລ້ວ ໄປທຳງານຢູ່ເມືອງໄທ ອໍ ປະຜູ້ນັ້ນແລ້ວເອົາຜູ້ນີ້ ພີ່ນ້ອງດຽວກັນເຂົາໝົດນະ ເອົາພີ່ນ້ອງ ເອົາພີ່ນ້ອງດຽວກັບເມຍ ອັນເມຍຄົນທີສາມ ເມຍທີສອງຕົວນີ້ ເມຍຄົນທີສອງ ຕົວນີ້ເມຍທີສາມ ພີ່ນ້ອງເມຍຕົວທີສອງ ເປັນ ເມຍຕົວທີໜຶ່ງນີ້ຢູ່ເຊໂນ ຕົວນັ້ນຄົນລາວດອກ ຄົນທາງໜອງແວງ ແກ້ງກອກ ໜອງແວງ ທາງດົງລີງພຸ້ນນະ ຄົນລາວ ໄດ້ລູກສາມຄົນ ປະ ເຫດຜົນປະກໍມັນແນວບໍ່ດີນີ້ແຫຼະ ມັນພົວພັນຜູ້ບ່າວ ໂດຍ ຜູ້ນີ້ກໍຢາກເປັນລາຍນັ້ນຄືກັນ ຜູ້ທີສອງ ຕ້ອງເວົ້າລາຍ ຈັບກ້ອງໃຫ້ໄດ້ຈັກບາດເດີ ໂອ້ ເທ່ຂະໜາດເນາະ ບໍ່ໄດ້ມື້ນີ້ ເພິ່ນຕາດຳ ແນວນັ້ນ ລູກກະບໍ່ມີແນວຝາກແນວຕ້ອນເນາະພໍ່ເນາະ ເຈົ້າ ເຈົ້າ ລູກກະໄດ້ຂະໜົມພໍໄດ້ເຕີມພະລັງເນາະ ຈັກໜ້ອຍ ຂອບອົກຂອບໃຈເດີ ສາທຸ ບໍ່ໄດ້ຕ້ອນລູກຕ້ອນເມຍຊະ ໂດຍ ກໍບໍ່ມີຫຍັງດອກເຮົາ ເນາະ ມາ ນີ້ແຫຼະ ຊີວິດການເປັນຢູ່ກໍບໍ່ໄດ້ຮັ່ງໄດ້ມີ ຄັນວ່າຊິທຸກຍາກແທ້ກໍບໍ່ແມ່ນ ພໍແຕ່ໄດ້ຢູ່ໄດ້ກິນ ຊື້ຫາເຊົ້າກິນຄ່ຳຄືກັນກັບໝູ່ກັບຄູ່ນີ້ແຫຼະ ເຮືອນຊິຢູ່ກໍຫາໄມ້ ເອົາໄມ້ທຳມະຊາດແບກມານີ້ແຫຼະ ເຮັດ ທີ່ໄດ້ ແຕ່ວ່າສາເຫດທີ່ໄດ້ເມຍສ່ຳນ້ອຍກໍຄືດ້ວຍຄວາມດຸຄວາມໝັ່ນເນາະ ເຈົ້າ ເຈົ້າ ແລ້ວກໍຄວາມດີເນາະ ຄວາມດີແຫຼະ ບໍ່ຜິດບໍ່ຖຽງໝູ່ ອັນນີ້ ຟັງຄວາມໝູ່ ຟັງຄວາມມະຫາຊົນນະ ຄັນຊິເວົ້າແຫຼະ ເອົາມະຫາຊົນເປັນທີ່ເພິ່ງ ໂດຍ ບໍ່ແມ່ນຊິວ່າເອົາ ເອົາຕົວເອງ ເປັນທີ່ຕັ້ງເນາະ ເອົາຄວາມເປັນ ເອົາຕົວເອງເປັນທີ່ຕັ້ງ ແລ້ວກໍແບບວ່າເອົາຄວາມໂກດຮ້າຍເປັນໃຫຍ່ນີ້ ກໍມະຫາຊົນ ສິ່ງໃດດີ ສິ່ງໃດມັນຊົ່ວ ມັນຫຍັງ ເຮົາບໍ່ນຳເອົາ ກໍແຕ່ມະຫາຊົນ ໂຕໃດມັນດີແລ້ວເຮົານຳມາເຂົ້າຊີວິດເຮົາ ອັນໃດທີ່ມັນດີເຮົາກໍນຳມາໃຊ້ເນາະ ເຮົາເບິ່ງ ໝູ່ຢູ່ກັບລູກກັບເມຍໄດ້ທຸກຍາກປາກໝອງຄືກັນນີ້ ໝູ່ເຮັດແນວໃດຈັ່ງພໍກິນພໍຢູ່ ເຮົາເບິ່ງ ໝູ່ເຮັດຕາມໂຕມັນດີນະ ໂດຍ ໂຕມັນບໍ່ດີ ຕົບຕີກັນ ຜິດຖຽງກັນ ເຮົາບໍ່ເອົານຳເຂົາໂຕນັ້ນ ຂ້ອຍເອົາເມຍສາມຄົນນີ້ ບໍ່ໄດ້ເຄີຍດ່າປ້ອຍກັນຈັກເທື່ອ. ນະ ແຕ່ວ່າປະກັນແບບບັງເອີນ ແບບວ່າເຂົາຫຼິ້ນກິນໄປຫັ້ນນະ. ໂດຍ ໂດຍ ຄືເມຍຜູ້ນີ້ມັນມັກໄປ ຄົນມັກຂາຍເຄື່ອງຂາຍຂອງ ໄປຂາຍບ່ອນນີ້ ມັນໄປວິຫຼອກວິລະ. ແລ້ວເຮົາຢູ່ນຳບໍ່ໄດ້ຫັ້ນນະ ເຮົາບາງເທື່ອ 2-3 ເດືອນມາເທື່ອໜຶ່ງ. ບາງຄົນຜູກຄວາຍໃສ່ຫີນດ້ານນະ ໃຜກິນຫຍ້າຢູ່ໃສ. ໂດຍ ມັນກໍຈະຫາໃໝ່ແລ້ວ. ໂດຍ ພວກນີ້ເຂົາຢູ່ນຳອັນນີ້ ມັນບໍ່ໄປທາງໃດເດັກນະ. ເອົາ ກໍເອົາເພື່ອຫຍັງ ເຮົາກໍເອົາເພື່ອ ອ້າວ ເນາະ ຄວາມສຸກຕົວນັ້ນກໍຕ້ອງໃຫ້ມີແດ່ ບໍ່ແມ່ນຊິມີແຕ່ແນວສ້າງແນວສາກະ ໂດຍ ເຮົາກໍບໍ່ເຫັນແກ່ເລື່ອງດຽວ. ໂດຍ ເຮົາກໍມີສ້າງມີສາ ມີເຮັດອັນນັ້ນແຫຼະເຮີ້ຍ. ເວົ້າຢ່າງໜຶ່ງ ເຮົາກໍແຕ່ງມາເປັນຄອບຄົວ ເຮົາກໍຢາກຕື່ນເຊົ້າ ຢູ່ ຍາມມື້ເຊົ້າກໍຢາກໃຫ້ມີຄົນໜຸງເຂົ້າໜຸງນ້ຳເນາະ ແນວມັນ ເຮັດກິນເຮັດຢູ່ ຫາກິນຫາຢູ່ຊ່ວຍກັນ ສິ່ງທີ່ເຂົາຫາໄດ້ ໜໍ່ໄມ້ໜໍ່ຕອກ ເຂົາກໍຫາເນາະ ຫາແຫຼະ ມັນກໍ ຫາ ເຂົາວ່າງເຮົາກໍໄປເນາະ ເຮົາວ່າງເຮົາກໍໄປ ເຮົາຊອກເຮັດຫາ ເຮັດກະຕີບເຮັດກະຕຳ ໃສ່ກະຕອກກະແຕັບ ນີ້ ຜູ້ຊາຍຫາຫຼາຍນັ້ນ ວຽກໜັກງານເບົາເນາະ ຫາຟືນຫາຫຼົວກໍຫາຊ່ວຍກັນ. ໂດຍ ນີ້ ຟືນຫຼົວຜົວເມຍແບກມາ ແມ່ນແຫຼະ ໂອ້ ນ້ອງເອີຍ ໂອ້ ໄມ້ແບກມາກໍຫ້ວຍໄກເຕີບແລ້ວ ພຸ້ນດົງນາ ດົງແຖວນັ້ນພຸ້ນແຫຼະ ແຖວໃດໄປ ຫາຢາມກະຕອກກະແຕັບ ເຫັນໄມ້ຕັດມາ ແບກມາ ຄືໄດ້ໃສ່ໝວກກະນີ້ ເປັນເຈົ້າເປັນທະຫານຫຼືເປັນຫຍັງນີ້? ຂໍອະນຸຍາດຖາມນີ້. ຢ້ານຢູ່. ບໍ່ ຢ້ານ. ອໍ ທະຫານກໍທະຫານແລ້ວ ໝົດແລ້ວ ທະຫານໝົດພິດໝົດອາຍແລ້ວ ເຂົາປົດປະຈຳການແລ້ວ. ໂອ້ ໄດ້ 5 ປີແລ້ວ 5 ປີແລ້ວ. ປົດກະສຽນແລ້ວ. ເອີ ມັນກະສຽນ. ໂອ້ ສະແດງວ່າພໍ່ຕູ້ກິນບຳນານຢູ່ຫຼືບຳເໜັດນີ້? ກິນບຳນານ. ບຳນານເນາະ ບຳເໜັດເບິດໄວເນາະ. ບຳເໜັດກ້ອນດຽວ. ອໍ ຂ້ອຍບໍ່ເອົາບຳເໜັດ. ອາດຈະໄດ້ ຄັນສົມມຸດວ່າເຮົາເອົາມາ 10-20 ລ້ານ ກໍໝົດ 10-20 ລ້ານ ມີຫຼາຍລະກິນຫຼາຍ. ໂດຍ ແນວນັ້ນ ອັນນີ້ເຮົາກິນບໍ່ໝົດຈັກເທື່ອຈົນເຮົາຕາຍ. ໂດຍ ຢ່າງໜ້ອຍກໍພໍໄດ້ຈຸນເຈືອເນາະ ຕູ້ ຍາມຂາດເຂີນເນາະ. ນີ້ແຫຼະຂາດເຂີນ ຈຸນເຈືອກິນນຳກັນພີ່ນ້ອງ ພໍ່ແມ່ມັນ ແບ່ງປັນກັນ. ເຮືອນຫຼັງນີ້ນີ້ ທັງພໍ່ນອນສອງຄົນບໍ່? ສອງຄົນກັບເມຍແຫຼະ ບໍ່ມີລູກ. ທາງຍັງບໍ່ທັນມີລູກບໍ່ກັບເພິ່ນ? ບໍ່ ຍັງເນາະ ເອົາແຕ່ປີປາຍໜຶ່ງ. ປີປາຍແລ້ວກໍຄືຂ້ອຍເວົ້າ ເມຍຂ້ອຍເປັນພະຍາດຍັງປົວ. ອໍ ພະຍາດມົດລູກ ລົງຂາວ ເວົ້າບ່ອນແຈ້ງໆຫັ້ນນະ ພະຍາດແມ່ຍິງມີນັ້ນ ກຳລັງປົວເດ້ ກຳລັງເປັນ ຄັນຄືແພດເວົ້າ ຕາມແພດເວົ້າ ຂ້ອຍຮຽນນາຍທະຫານນະ ແພດເວົ້າລະ ໂດຍ ມັນເປັນຕຳອິດປົວແລ້ວໄດ້ລູກເຊົາ ຄັນປະໃຫ້ມັນເຂົ້າໃນອີ່ຫຼີ ມັນກິນໃນອີ່ຫຼີ ມັນເປັນໝັນເລີຍ ເຂົາເວົ້າ. ອໍ ລາມເນາະ. ເອີ ລາມ ກິນມົດລູກເຮົາໝົດ. ໂດຍ ແມ່ນໆ ບໍ່ໄດ້ລູກ ເຮົາຕ້ອງຮັກສາຕັ້ງແຕ່ເບື້ອງຕົ້ນເນາະ. ເບື້ອງຕົ້ນໂລດ ກິນຢາພື້ນເມືອງ ຢາແມ່ມັນ. ອໍ ແມ່ເພິ່ນເປັນໝໍພື້ນເມືອງ. ແມ່ມັນໝໍພື້ນເມືອງເດ້ ຢາປະດົງ ລາວມີ ລາວຮູ້ຈັກ ປະດົງຂໍ້ ປະດົງເອັນ ກັບຢາອັນນີ້ ປົວມົດລູກ. ຄັບ ມື້ເຊົ້ານີ້ກິນເຂົ້າກັບຫຍັງນະ ມື້ເຊົ້ານີ້? ໂອ້ຍ ບໍ່ມີຫຍັງ ລວກຜັກ. ມື້ເຊົ້ານີ້ລວກຜັກ ແຈ່ວ. ບາດນີ້ຕົ້ມມັນ ຕົ້ມມັນກິນ ເປັນຂອງຫວານເນາະ. ຂອງຫວານ ອາຫານວ່າງ ອາຫານວ່າງ. ຕົ້ມໄປຖ້າເມຍ ເມຍຈັ່ງໄປ ເມຍເຂົ້າບ້ານ ເຂົາຫຼິ້ນບ້ານ. ນີ້ແຫຼະສິ່ງທີ່ວ່າເມຍລາວຈຶ່ງຮັກຈຶ່ງແພງລາວເນາະ. ຈຶ່ງວ່າສາເຫດທີ່ວ່າລາວໄດ້ເມຍເດັກນ້ອຍ ພີ່ນ້ອງເອີຍ ຄືລາວເອົາອົກເອົາໃຈ ແລ້ວກະເຮັດຫຼາຍຢ່າງ ຄືລາວເວົ້ານັ້ນແຫຼະ ພີ່ນ້ອງເອີຍ ຕັ້ງແຕ່ການແນວຢູ່ແນວກິນ ເຖິງຍາມຫຼັບຍາມນອນເນາະ ດູແລທຸກຢ່າງ ພີ່ນ້ອງ. ແກ້ໄຂ ບໍ່ໄດ້ແກ້ໄຂ ສ່ຳແຮງເຮົາມີຫັ້ນແຫຼະ ເຮົາເຖົ້າເຮົາແກ່ແລ້ວ. ແຕ່ພໍ່ຕູ້ນີ້ 70 ປາຍປີນີ້ ຍັງຖືວ່າບໍ່ເຖົ້າປານໃດເດ້ຕູ້ເອີຍ. ບໍ່ ຍົກຕົວຢ່າງທີ່ວ່າ ແຕ່ວ່າຢູ່ແຖວຢູ່ບ້ານເຮົານີ້ ລຸ້ນພໍ່ນີ້ ແນວນີ້ໝົດເລີຍເດ້ ເຮັດຫຍັງກໍບໍ່ໄດ້ ແບກໄມ້ນ້ອຍໆກໍບໍ່ໄດ້ ພໍ່ນີ້ເຂົ້າ 50 ໂລຍັງແບກໄດ້ຢູ່. ໂດຍ ອີ່ຫຼີ ແມ່ນ ກຶບເຂົ້າ ໄປໂລດ ລະດັບ 200-300 ແມັດ ກໍບໍ່ວ່າຊິແບກແຕ່ນີ້ຮອດຕະຫຼາດກໍ ບໍ່ແມ່ນເນາະ ຄື ກັນແຫຼະ. ເພາະວ່າລູກກໍໄປຫຼາຍບ້ານມາຫຼາຍເມືອງ ແບບບາງຄົນກໍອາຍຸ 40 ປາຍນີ້ກໍ ສ່ວນຫຼາຍແມ່ນອັນນັ້ນໂລດ ແບບໜັກໜ່ວງກໍມີ. ຄືພໍ່ນີ້ ພໍ່ເຄີຍເປັນທະຫານມາແຕ່ເກົ່າ. ໂດຍ ບໍ່ໄດ້ຢູ່ໄດ້ເຊົາທະຫານນັ້ນ ເວົ້າເລື່ອງຫັດກາຍ. ໂດຍ ລະບຽບ ຕື່ນເຊົ້າແລ່ນ ເຂົາໃຫ້ແລ່ນ 5 ກິໂລແມັດ 3 ກິໂລແມັດ ແລ່ນອ້ອມຄ້າຍອ້ອມອັນນັ້ນ ຫັດກາຍຫັດອັນນີ້ຕະຫຼອດຄູ່ມື້. ກໍມັນຫັ້ນນາ ເຮັດວຽກ ແມ່ນເນາະ ຄົນອອກກຳລັງກາຍເນາະ. ມາຢູ່ນີ້ 5 ປີນີ້ບໍ່ໄດ້ເຂົ້າໂຮງໝໍຈັກບາດ ບໍ່ເຫັນຢາເມັດໜຶ່ງ ເປັນຫວັດເປັນໄອນີ້ນັ້ນ ບໍ່ທັນເປັນ. ສາທຸ ຢ່າມາໃກ້. ໂດຍ ບໍ່ແມ່ນຢາກໃຫ້ມາພະຍາດ. ໂດຍ ໄດ້ພໍໄດ້ ແມ່ນຢູ່ ເພາະວ່າສັງເກດເບິ່ງລາວແຂງແຮງ ພີ່ນ້ອງເອີຍ ເພາະວ່າລາວ 75 ປີ ແຕ່ວ່າຮ່າງກາຍລາວຍັງແບບ ຄືເຂົາວ່າເວົ້າຢ່າງໜຶ່ງ ບາງຄົນ 60 ປາຍປີນີ້ກໍ ຫຼືວ່າ 50 ປາຍປີນີ້ກໍເນາະ ກໍພີ່ນ້ອງກໍເຄີຍເຫັນນີ້ດອກເນາະວ່າສະພາບ ແຕ່ເພິ່ນນີ້ ຖ້າລາວບໍ່ບອກ ຖ້າລາວຕົວະວ່າ 50 ນີ້ ຫຼືວ່າ 60 ປາຍນີ້ກໍຍັງເຊື່ອເດ້ພີ່ນ້ອງ ເພາະວ່າ 75 ແລ້ວ. ຕອນທີ່ທັງພໍ່ເປັນປະຈຳການເປັນທະຫານຢູ່ໃສ? ຢູ່ເຊໂນ ເຊໂນ ກອງພົນທີ 4. ອໍ ອັນພາກກາງ ຢູ່ຫັ້ນກໍບັນຊາກອງພັນນັ້ນແຫຼະ. ອໍ ພໍ່ກໍສົມຄວນ ຊັ້ນກໍໄດ້ພັນຕີ. ອໍ ບັນຊາກອງພັນ ສື່ສານ. ພີ່ນ້ອງ ບໍ່ໄດ້ທຳມະດາ ພັນຕີເດ້ພີ່ນ້ອງ. ກິນເງິນພັນໂທດຽວນີ້ ພຸ້ນ. ໂອ້ ບາງ 3 ລ້ານປາຍ ແຕ່ລະເດືອນ ນັບແຕ່ຮັບເອົາຢູ່ທະນາຄານກະສິກຳເມືອງເຊໂປນນີ້ ບ່ອນຮັບເງິນ. ຫຼັງຈາກທີ່ກະສຽນແລ້ວ ກິນເງິນພັນໂທເນາະ. ໂອ້ ເກືອບພັນເອກພີ່ນ້ອງ. ໂອ້ ຄັນພັນໂທໄດ້ກິນເງິນພັນເອກພຸ້ນ ຄັນພັນເອກໄດ້ກິນເງິນພົນຈັດຕະວາ. ພົນຈັດຕະວາ ພົນຕີ ພົນໂທ ພົນເອກ ໝົດຊັ້ນທະຫານເຮົາ. ຈອມພົນເອກ. ອໍ ຢູ່ປະເທດລາວເຮົາຄືວ່າມີແຕ່ສາມຄົນ ພົນເອກ ໃຜ ຈັນສະໝອນ ໃຜແດ່ ຄຳໄຕ ສີພັນດອນ ກໍຕາຍແລ້ວ ທີ່ລ່ວງລັບໄປວານຊືນເນາະ. ຜູ້ນຳແຕ່ເກົ່າ ລຸ້ນລຸງໄກສອນແດ່ນັ້ນນະ. ຢູ່ວຽງຊອກວຽງໄຊ ຖ້ຳລາວກໍມີຢູ່ວຽງໄຊພຸ້ນ ສະໄໝເຂົາຕໍ່ຕ້ານກັບອັນພະລັງອາເມລິກາ. ຖ້ຳຄົນລະຖ້ຳນະ ຖ້ຳແລ້ວເຂົາເຈາະໃຫ້ ຫວຽດເຈາະໃຫ້. ມີຖ້ຳຜາຫີນ ເຂົາຢູ່ພຸ້ນແລ້ວ ຊັ້ນຕາຍໝົດແລ້ວ. ບໍ່ ແຖວສະຫວົກສະຫວັນນີ້ມີແຕ່ສັດຕູໝົດ ປະຕິການໝົດ ຍຶດເອົາແຕ່ກີ້ຫັ້ນ. ເຂົາຈັ່ງຕີອອກໄປ ຕີອອກໄປ ສົມທົບກັບຫວຽດ ຈັ່ງໄດ້ໄຊຊະນະຮອດຄູ່ມື້ໄດ໋. ພວກນີ້ໄດ໋ ນຳພາໄດ໋ ລຸງໄກສອນ ພວກລຸງຄຳໄຕ ພວກອັນນີ້ ພວກ ຕອນທີ່ວ່າປົດປ່ອຍ ຊ່ວງປົດປ່ອຍນີ້ມີໃຜແດ່ຕຸ? ຊ່ວງປົດປ່ອຍນີ້ບໍ່? ມີທ່ານໜູຮັກເນາະ ອັນ ໜູຮັກກໍຫຼາຍ ຜູ້ນຳເຮົາຫຼາຍຊ່ວງນີ້. ລຸງໂຮ ລຸງໂຮ ທາງນັ້ນປະສານກັບລຸງໂຮ. ລຸງໂຮນີ້ລຸ້ນລຸງໄກສອນ ລຸງຄຳໄຕ. ຕໍ່ໆມານີ້ກໍ ເຮົາກໍບໍ່ຮູ້ ຜູ້ນຳໃໝ່ໆເຮົາອອກແລ້ວ. ລຸ້ນເກົ່າໆນີ້ເພິ່ນສຶກສາຮຽນໄດ້ນາຍເພິ່ນ. ໂດຍ ເວລາລວມເວລາຮຽນເພິ່ນບອກປະຫວັດຜູ້ນີ້ຜູ້ນັ້ນ ຜູ້ນັ້ນຜູ້ນີ້ມາເປັນມາແບບໃດຕິ ເພິ່ນຕໍ່ສູ້ນຳພາໃນໃສຢູ່ໃສ ແຕ່ທົ່ງໄຫຫີນ ຊຽງຂອງ ຜູ້ນີ້ຜູ້ນັ້ນຢູ່ໃສໃຜ. ບັດນີ້ຖ້ຳແຕ່ລະຖ້ຳນີ້ມີ 10 ປາຍຖ້ຳຢູ່ວຽງໄຊ ຜາຫີນເຂົາເຈາະ ເຈາະຫວຽດ. ຢູ່ໃນເປັນຕຽງເປັນອັນນັ້ນ ມີບ່ອນກິນບ່ອນຢູ່ ບໍ່ຊັ້ນຕາຍ ຍົນເຂົາມັນຫຼາຍແຕ່ກີ້. ສະໄໝ 72 73 71 ຜູ້ນຳເຂົາແຕ່ລະຖ້ຳ ຄັນຊິຢູ່ຖ້ຳດຽວ ສົມມຸດມັນຖິ້ມມາອັດປາກຖ້ຳ ຊິຕາຍໝົດບາດດຽວກໍບໍ່ໄດ້ອີກ. ເຂົາກໍສະຫຼາດຄືກັນ ເນາະ ວ່າຊັ້ນກໍຖິ້ມຕຸ້ຍລົງປາກຖ້ຳ. ແຕ່ວ່າຖືກຖ້ຳໜຶ່ງໄດ້ປະຊາຊົນຕາຍ 100 ປາຍ. ອໍ ມັນບໍ່ຖະຫຼົ່ມ ມັນຜ່ານບໍ່ຖະຫຼົ່ມ ຖິ້ມເທົ່າໃດກໍບໍ່ຖະຫຼົ່ມ ບາດນີ້ມັນຖິ້ມຖືກປາກຖ້ຳ ມັນອັດ ຊ້ຳຊິເອົາກັນອອກໄດ້ ເຈາະ ຊິເຈາະກໍຍົນບາດນີ້ ຕາຍ 100 ປາຍ ປະຊາຊົນເຂົາລີ້ຢູ່. ຢູ່ຊຳເໜືອໄດ໋. ຕອນທີ່ວ່າທາງພໍ່ເປັນທະຫານ ພໍ່ໄດ້ໄປອອກໄປລົບແຖວອັນຊຳເໜືອພຸ້ນບໍ່? ໂອ້ ຢູ່ພຸ້ນແລ້ວ. ຢູ່ພຸ້ນແລ້ວ ຢູ່ບໍ່ໄດ້ໃນເມືອງສະຫວອກສະຫວັນຢູ່ນີ້ ມີແຕ່ຄົນເຂົາໝົດ. ບໍ່? ແຕ່ປະຕິການໝົດໄດ໋ ມັນໄດ້ໄດ໋. ມັນຂະຫຍາຍໄປເຂດປົດປ່ອຍເຮົາ ເຂດປົດປ່ອຍເກົ່າເຮົາກໍຊຳເໜືອຊຽງຂວາງ ບ່ອນທະຫານລາວຢູ່ແລ້ວຫັ້ນ ໃຜຕີບໍ່ໄດ້ຕັ້ງແຕ່ໃດມານະ. ມີແຕ່ເອົາຍົນໄປຖິ້ມ ພູຜາຫຼາຍເນາະ ຜູ້ນຳເຮົາຢູ່ພຸ້ນໝົດ. ມັນໄປຕໍ່ສູ້ອອກມາ ຂະຫຍາຍອອກມາ ອອກມາຈົນຮອດເມືອງ ຈົນສຸດທ້າຍແລ້ວຍຶດພາກໃຕ້ ຄືຫວຽດນາມນະ. ໂດຍ ເອົາພາກກາງ ເອົາພາກເໜືອ ພາກເໜືອແລ້ວມັນຢູ່ເຂດປົດປ່ອຍເຮົາແລ້ວ. ພາກກາງເປັນຖານທັບຂອງອາເມລິກາໝົດ. ອາເມລິກາບໍ່ແມ່ນຄົນອາເມລິກາດອກ ຄົນລາວເຮົານີ້ແຫຼະ ແຕ່ວ່າມັນຮັບຜິດຊອບບັນຊາອາວຸດຍຸດທະພັນ ມັນເອົາໃຫ້ຕີກັບທະຫານລາວເຮົາ ທະຫານລາວຕີທະຫານລາວ ວ່າຊິເວົ້າລະ. ບໍ່ມີດອກ ອາເມລິກາຈະໄປຍິງເຮົາ ມີແຕ່ປືນມັນເອົາໃຫ້ ຍົນມັນເອົາໃຫ້ ໄປມາ ລາວຕີລາວ ລາວຂ້າກັນເອງ. ນັ້ນແຫຼະ ຂ້າຍ້ອນເງິນຫັ້ນແຫຼະ ເງິນເຂົາທາງໄງ ເງິນອຳນາດ ຄືອຳນາດ ອຳນາດເງິນ. ຜູ້ພີ່ນ້ອງ ມັນ ນີ້ແລ້ວເນາະ ມັນຕົ້ນຫວຽດຫຳເລີຍ. ຮະ? ມັນຕົ້ນຫວຽດເດ້. ມັນຕົ້ນຫວຽດບໍ່? ບໍ່ແມ່ນມັນທີ່ວ່າຕົ້ນ ບໍ່ ຄັນບໍ່ແມ່ນ ຄັນມັນຕົ້ນລາວເຮົາ ມັນເປື່ອຍໝົດແຫຼະ. ບໍ່ເປື່ອຍ ແຕ່ວ່າກິນໄດ້ ກິນບໍ່ເບື່ອ ແລ້ວພາກັນກິນ. ໂດຍ ແມ່ນຢູ່. ອັນນ່າເຮັດຫວານແບບເຮົາໜຶ້ງ ກໍແຊບເດ້ພໍ່ເອີຍ. ແຊບ. ໂອ້ ຄັນມັນຕົ້ນນະ ລາວເຮົາມັນແຊບແລ້ວ ເຮັດຫຍັງກໍແຊບແລ້ວ ໝົກໜ້ອຍດຽວກໍເປື່ອຍໂລດ. ເພິ່ນເອີ້ນມັນຫາທີເນາະ. ອັນນັ້ນກໍ ອັນນີ້ມັນບໍ່ເປື່ອຍ ອັນນີ້ ແຕ່ມັນສຸກ. ແມ່ນ ແຕ່ຄັບຜູ້ວາງຖ້າເມຍເພິ່ນພີ່ນ້ອງເນາະ ຄວາມເປັນຫ່ວງເປັນໃຍລາວ. ກິນອັນນີ້ ພຸ້ນ ກິນອັນນີ້ແດ່ ກິນເຂົ້າແດ່ ກໍຊິອາໄສແຕ່ເຂົ້າ ມັນກໍ ມັນບໍ່ຫຼາຍເນາະ ກິນໄປຫຼາຍແນວໃຫ້ມັນອີ່ມແຕ່ລະມື້ຫັ້ນນະ. ແຕ່ວ່າ ວ່າຢ່າງໜຶ່ງ ເຮົາກິນຂອງຄາວ ກໍຢາກຕົບທ້າຍດ້ວຍຂອງຫວານເນາະ. ເອີ ໂຕນັ້ນຖືກ. ສະເພາະກະລຸງໜວດກະ ຊັ້ນລູກກະຊິໄດ້ຂໍຈົບຄລິບ ເຈົ້າ ອຳລາເລີຍເນາະ. ເຈົ້າ. ຢາກໃຫ້ທາງພໍ່ເພິ່ນເຮັດອັນຂອງຫວານກ່ອນພີ່ນ້ອງເອີຍ ຢ້ານເມຍເພິ່ນມາ ເພິ່ນບໍ່ໄດ້ກິນເດ້ເນາະ. ເມຍເພິ່ນ ເມຍແຕ່ເຂົ້າໃນບ້ານເນາະ ໄປຫາແມ່ເພິ່ນເນາະ. ເອີ ເຮືອນແມ່ ເຮືອນແມ່ຢູ່ພຸ້ນ. ແຕ່ເກົ່າເຮົາກໍນອນຢູ່ເຮືອນແມ່ເຖົ້າພໍ່ເຖົ້າ ແລ້ວແຍກຄົວອອກມາພີ້ກັບເມຍ ມັນຫຼາຍຄົນ 10 ປາຍຄົນຢູ່ເຮືອນ. ພໍ່ເຖົ້າເຈົ້າອາຍຸຈັກປີ? ພໍ່ເຖົ້າ 40 ປາຍ ແມ່ເຖົ້າ 30 ປາຍ. ພໍ່ເຖົ້າ 40 ປາຍພີ່ນ້ອງ. ລຸງຂ້ອຍກໍ 20 ປາຍ. ລຸງ 20 ປາຍ. 20 ປາຍແຕ່ລະຄົນ. ຂ້ອຍ 70 ປາຍ ລູກເຂີຍ ເນາະ ລູກເຂີຍຫຼ້າ. ລູກເຂີຍຫຼ້າ ຍັງແຕ່ຜູ້ດຽວນີ້ເດີ ຜູ້ຍິງຂະໜາດ ມີໃນເຮືອນລາວນີ້ມີຍິງສອງຄົນ ເອື້ອຍນະເອົາຜົວແລ້ວ. ຍັງແຕ່ລາວນີ້ໝົດຜູ້ຍິງ ສາມທັງແມ່ເທົ່ານັ້ນ. ໄດ້ລູກເຂີຍຫຼ້າ. ເອີ ແຕ່ວ່າ ແຕ່ບໍ່ຫຼ້າອາຍຸເນາະ. ເອີ ອັນນີ້ຂໍອະໄພເດີທີ່ດູກ່ອນຊິເດີ ພໍ່ເຖົ້າ 40 ປາຍ ແມ່ເຖົ້າ 30 ປາຍ. 30 ປາຍເນາະ. ເມຍ 16. 16 ຜົວລະ 72 ເອີ 75. ຜົວ 75 ລຸງ 20 ປາຍ. ລຸງ 20 ປາຍ. ລຸງໃຫຍ່ເລີຍບໍ່? ເອີ ລຸງໃຫຍ່ 20 ປາຍພີ່ນ້ອງ. ລຸງໃຫຍ່ແຫຼະ ປະມານ 21 22 ນີ້ແຫຼະ. ສາເນາະ ກະລຸງໜວດກໍຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງເນາະ ກະໃຫ້ທັງພໍ່ແມ່ພີ່ນ້ອງ FC ຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງລຸງໜວດເດີເນາະ ເພື່ອວ່າລຸງໜວດຈະໄດ້ມີກຳລັງໃຈຖ່າຍຄລິບ ລົງຄລິບໃໝ່ໆໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນໄປເລື້ອຍເນາະ. ກະມື້ນີ້ກະລຸງໜວດກໍໄດ້ມາແວະມາຊົມມາຢ້ຽມທັງພໍ່ຕູ້ 75 ປີ ເມຍ 16 ເນາະພີ່ນ້ອງ. ຄວາມເປັນມາເພິ່ນກໍຄືເພິ່ນເລົ່າໃຫ້ຟັງນະພີ່ນ້ອງເອີຍ ບໍ່ມີຢາດີ ບໍ່ມີຫຍັງຈັກຢ່າງເລີຍວ່າ ຢູ່ໃນ ມີແຕ່ສຸຂະພາບ ສຸຂະພາບຮ່າງກາຍ ເນາະ. ສາລຸງໜວດ ເຈົ້າ ກະຊິໄດ້ລ່ຳລາເລີຍເນາະ. ເນາະ ເຈົ້າ ສະບາຍດີເດີ ເຈົ້າ ໂດຍ.